ຈະສັງເກດເຫັນວ່າໃນນະຄອນຫຼວງວຽງຈັນ ທຸກອາທິດຈະມີການຈັດງານກິດຈະກຳເກີດຂຶ້ນຢູ່ເລື້ອຍເລີຍ ໃກ້ກັບເທດສະການ ຫຼື ໃກ້ກັບຊ່ວງທີ່ເປັນງານໃຫຍ່ຈັ່ງຊີ້ນະ ຈະເຫັນໄດ້ວ່າໃນຫ້າງ ຫຼືວ່າສະຖານທີ່ຕ່າງໆ. ອັນນີ້ເປັນອີກມຸມໜຶ່ງເນາະ ຈຸດທີ່ຂ້າພະເຈົ້າຢືນຢູ່ນີ້ຈະແມ່ນເປັນສູນການຄ້າພາກຊັນ ຟາກທາງດ້ານນີ້ຈະແມ່ນເປັນຕຶກທີ່ເພິ່ນສ້າງໃໝ່ເນາະທຸກທ່ານ ຖືໄດ້ວ່າສ້າງໄວເນາະ ແປັບດຽວສຳເລັດແລ້ວ. ອັນນັ້ນກໍຈະແມ່ນເປັນດົງປະຫຼານນັ້ນເອງ ເປັນອີກມຸມໜຶ່ງ ບັນຍາກາດຍາມຄ່ອຍຄ່ຳຍາມແລງນັ້ນເອງເນາະ ຂອງຕົວເມືອງນະຄອນຫຼວງວຽງຈັນຂອງເຮົາ. ພື້ນທີ່ແຖວນີ້ແຕ່ກ່ອນຖືໄດ້ວ່າເປັນພື້ນທີ່ທີ່ວ່າຕ່ຳເດ້ ແຕ່ວ່າປັດຈຸບັນນີ້ກໍພັດທະນາໃຫ້ກາຍເປັນສູນການຄ້າໄປແລ້ວເນາະ. ດຽວຈະພາທຸກທ່ານເຂົ້າໄປເບິ່ງບັນຍາກາດ ແລ້ວກໍສີສັນພາຍໃນງານທີ່ເພິ່ນຈັດຂຶ້ນໃນໄລຍະນີ້ເນາະ. ວັນທີ 25 ເດືອນ 12 ທຸກໆປີ ກໍຄືຈະແມ່ນເປັນງານເອີ້ນວ່າ Merry Christmas ແມ່ນບໍ່ທຸກທ່ານເນາະ. ອັນນີ້ຈະແມ່ນເປັນງານອາຫານເນາະ ລາວໄທ ທີ່ເພິ່ນຈັດຂຶ້ນຢູ່ທີ່ໃນສ່ວນຂອງທາງດ້ານຫຼັງຂອງສູນການຄ້າພາກຊັນນັ້ນເອງ. ທ້ອງແຕກ Merry ເນາະ Christmas ທີ່ເພິ່ນຈັດຂຶ້ນນີ້ ດຽວຈະພາທຸກທ່ານເນາະລົງໄປພາຍດ້ານໃນງານ. ອັນນີ້ຈະແມ່ນເປັນໃນສ່ວນຂອງຟາກຂອງທາງດ້ານຫຼັງຂອງຫ້າງນັ້ນເອງ. ແຕ່ວ່າບັນຍາກາດທາງດ້ານໜ້າກໍຈະເປັນອີກແບບໜຶ່ງ. ໃນຈຸດນີ້ເພິ່ນກໍຈະຈັດງານຢູ່ເລື້ອຍເລີຍ, ບາງຄັ້ງກໍຈະຈັດເປັນງານຄອນເສີດ, ງານເທດສະການອາຫານຕ່າງໆ. ຮູ້ສຶກວ່າໄລຍະນີ້ມີການຈັດງານຄ່ອນຂ້າງທີ່ຈະເລື້ອຍໆ ແລ້ວກໍແຂ່ງກັນເນາະ. ເປັນອີກມຸມໜຶ່ງເດ້ທຸກທ່ານເນາະ, ກໍບໍ່ຄ່ອຍທີ່ຈະໄດ້ເຫັນມຸມທາງດ້ານຫຼັງເນາະຂອງຫ້າງນັ້ນເອງ. ມັນກໍຈະເປັນລັກສະນະເປັນໂຄ້ງໆເນາະ, ໂຄ້ງໆ ແລ້ວເພິ່ນກໍຈະມີ ເອີ້ນວ່າປູກດອກໄມ້ຫຼາກຫຼາຍໃສ່ເນາະ ທີ່ເປັນຕົ້ນໄມ້ເປັນສີຂຽວ ແລ້ວກໍເປັນຫຼາກສີຕ່າງໆເນາະ ໃສ່ບໍລິເວນທາງດ້ານນີ້. ຖ້າເຮົາລົງທາງດ້ານລຸ່ມ ມັນກໍຈະເຫັນເປັນລັກສະນະທີ່ເປັນໂຄ້ງໆນັ້ນເອງເນາະ. ພາກຊັນຖືໄດ້ວ່າເປັນສູນການຄ້າທີ່ສ້າງໃໝ່ ແລ້ວກໍຖືໄດ້ວ່າເປັນສູນການຄ້າທີ່ວ່າໃຫຍ່ໃນອີກໜຶ່ງສ່ວນເນາະ ຂອງທາງນະຄອນຫຼວງວຽງຈັນຂອງເຮົາ. ເພາະວ່າປັດຈຸບັນນີ້ ຖ້າວ່າສູນການຄ້າທີ່ມີຄວາມທັນສະໄໝ ແລ້ວກໍໃໝ່ນີ້ ກໍຖືໄດ້ວ່າເປັນພາກຊັນນີ້ແຫຼະເນາະ ຕິດອັນດັບໃນປັດຈຸບັນນີ້. ກ່ອນທີ່ຈະມີພາກຊັນ ກໍຄືຈະມີວຽງຈັນເຊັນເຕີມາກ່ອນນັ້ນເອງເນາະ, ກໍຄືວ່າຢູ່ໃນພື້ນທີ່ໂຊນດຽວກັນ ໃນຖະໜົນຄູວຽງນັ້ນເອງ. ດຽວຈະພາທ່ານລົງໄປເບິ່ງພາຍໃນງານ. ກໍຖືໄດ້ວ່າເຫັນເພິ່ນມີການໂປຣໂມດມາໃນອາທິດກວ່າໆແລ້ວເນາະ ສຳລັບງານອັນນີ້ເພິ່ນກໍເອີ້ນວ່າທ້ອງແຕກມາເກັດເອງ. ອັນນີ້ຈະແມ່ນເປັນຊູຊິເຈົ້າດັງເນາະ ທີ່ມາຕັ້ງແຕ່ທາງຝັ່ງໄທ ເພິ່ນຂາຍໃນຊ່ວງຂອງເອີ້ນວ່າມາທຳບຸນທາດຫຼວງວຽງຈັນ ຖືວ່າໄດ້ຂາຍດີ ໄດ້ຖືວ່າຕອບໂຈດເນາະ ສຳລັບຄົນມັກກິນຊູຊິນັ້ນເອງເນາະ. ກ້ອນລະ 10,000 ກີບເນາະ 10 ແຖມ 1 ນັ້ນເອງ ໄດ້ຂາຍດີຢູ່ເລື້ອຍໆເລີຍເນາະ. ມາຕັ້ງແຕ່ທາງໄທເລີຍເນາະ ອາຫານໄທເຮົາກໍມາ ເຮັງໆ ໂມຈິ. ແລະໃນມື້ອື່ນຂອງວັນທີ 6 ວັນທີ 6 ຖືວ່າເປັນງານຄອນເສີດເນາະ ທີ່ຈັດຂຶ້ນເປັນງານຄອນເສີດຍຸກ 90 ເພງລາວເຮົາເນາະ ທີ່ເພິ່ນເອົາສິລະປິນລາວເຮົາມາຈັດຄອນເສີດຢູ່ທີ່ສູນການຄ້າລາວເອເປັກເລີຍທຸກທ່ານ. ເຈົ້າເກົ່າ ມັນກໍມີທັງອາຫານລາວ ແລ້ວກໍທັງອາຫານໄທນັ້ນເອງເນາະ ທີ່ມາເປີດບູດຢູ່ໃນຈຸດນີ້. ເປັນການຈັດງານ ສະປອນເຊີຫຼັກກໍຄືຊິແມ່ນທະນາຄານພັດທະນາລາວນີ້ແຫຼະເນາະທຸກທ່ານ ແລ້ວກໍເປັນເປັບຊີນຳ. ຟາກທາງດ້ານນີ້ນີ້ກໍຄືວ່າເປັນອາຫານເຈົ້າດັງເລີຍແຫຼະເນາະ ເປັນມາແຕ່ທາງໄທ ບໍ່ວ່າຈະເປັນຊູຊິເນາະ ໂມຈິ ໂຕກຽວ ທາງດ້ານນີ້ ພິຊຊາຕ່າງໆ ກໍຖືໄດ້ວ່າໄດ້ຮັບຄວາມນິຍົມ ແລ້ວກໍຕອບໂຈດໄດ້ ບໍ່ໄດ້ມີແຕ່ສະເພາະຂອງອາຫານໄທເນາະ ອາຫານລາວກໍມີຄືກັນ ກໍມີຫຼາຍເຈົ້າຄືກັນເດ້ທຸກທ່ານເນາະ. ທາງດ້ານສຸດທາງດ້ານນີ້ ອັນນີ້ຈະແມ່ນເພິ່ນຈັດໃຫ້ເປັນບ່ອນນັ່ງເນາະ ໃນຈຸດບໍລິເວນເຄິ່ງກາງນີ້ ກໍພໍດີເປັນໂມງທີ່ຫຼາຍໆຄົນເລີກວຽກ ແລ້ວກໍຈະພາກັນມາແວ່ມາເລາະຫຍັງຕ່າງໆນັ້ນເອງເນາະ. ກຸ້ງແຊ່ນ້ຳປາ ນີ້ທາງສ່ວນນີ້ກໍຈະເປັນອາຫານຝັ່ງລາວເຮົາເນາະ ທາງດ້ານນີ້ ໃນສ່ວນຂອງທາງດ້ານນີ້ເອງ. ພື້ນທີ່ແຖວນີ້ກໍຄືວ່າຈັດຂຶ້ນຢູ່ເລື້ອຍຢູ່ ທຸກທ່ານໄດ້ເຫັນຢູ່ດອກ ປົກກະຕິພື້ນທີ່ແຖວນີ້. ທຸກທ່ານ ສີສັນບັນຍາກາດໃນໄລຍະນີ້ ເຫັນວ່າຢູ່ທາງອຸດອນເພິ່ນກໍຈະມີງານຄືກັນເນາະ ງານທຸ່ງສີເມືອງແມ່ນບໍ່? ຖ້າຂ້າພະເຈົ້າຈື່ບໍ່ຜິດ ເຫັນວ່າເພິ່ນຈັດບັກໃຫຍ່ໆເລີຍ ງານທຸ່ງສີເມືອງ. ດຽວວິດີໂອໜ້າຊິພາທຸກທ່ານໄປເບິ່ງສີສັນ ແລ້ວກໍບັນຍາກາດງານຄອນເສີດເນາະ ຂອງເພິ່ນຈັດຂຶ້ນຢູ່ທີ່ລາວເອເປັກມື້ອື່ນເນາະ ມື້ອື່ນວັນທີ 6 ນັ້ນເອງ. ມື້ນີ້ວັນທີ 5 ພາທຸກທ່ານມາທີ່ສູນການຄ້າພາກຊັນເນາະ ມາເບິ່ງບັນຍາກາດງານຢູ່ນີ້. ສ່ວນຕອນແລງໆ ອາຫານກໍມີຫຼາຍຮ້ານເດ້ ມີ ທຸລຽນບາຍເຈຢູເນາະ 101 ປຽກປູນ ໂດນັດຍີ່ປຸ່ນ ເປັນອາຫານໄທ ອາຫານລາວເນຍ ມັນກໍເປັນແບບວ່າອາຫານນີ້ມັນຈະບໍ່ມີຂອບເຂດໃຫ້ທຸກທ່ານເນາະ. ຊຳລະເງິນສິນຄ້າແມ່ນຊຳລະເປັນເງິນກີບເດີທຸກທ່ານເດີ ສະແກນຈ່າຍກໍໄດ້ ເປັນເງິນສົດກໍໄດ້ເນາະ. ຢູ່ໃນນີ້ເພິ່ນກໍຈະມີເປັນຂອງທະນາຄານພັດທະນາລາວເນາະ ເປັນຜູ້ທີ່ໃຫ້ສະແກນນັ້ນເອງ ເປັນເມນຫຼັກເນາະ ເປັນສະປອນເຊີຫຼັກນັ້ນເອງ. ພາທຸກທ່ານຍ່າງເລາະເບິ່ງບັນຍາກາດ ແລ້ວກະເບິ່ງຮ້ານຄ້າຕ່າງໆ ໃນນີ້ຫຼາກຫຼາຍເນາະ. ຍ່າງເຂົ້າໄປທາງດ້ານໃນເຄິ່ງກາງ ອາຫານການກິນຕ່າງໆ. ເທື່ອກ່ອນເພິ່ນຈັດຢູ່ນີ້ຫັ້ນລະແມ່ນຂອງອັນໝ່ຳກັບໝ່ຳເນາະ ເທື່ອກ່ອນມາຈັດຢູ່ນີ້ຫາທຸກທ່ານ ເທື່ອກ່ອນທີ່ຈື່ໄດ້ຖືວ່າໄດ້ຮັບກະແສຕອບຮັບຖືວ່າດີທີ່ສຸດເລີຍໃນຕອນນັ້ນ. ໂອ້ ຖືວ່າເປັນຕົ້ນຄຣິສມາດທີ່ວ່າສູງເລີຍລະເນາະ ຢູ່ໃນນີ້ເລີຍນີ້ ຈັດງານເພື່ອເປັນການຕ້ອນຮັບອາກາດເຢັນໆ ໃນຊ່ວງແລງໆແບບນີ້ ມັນກໍຈະເໝາະໃນການທີ່ເຮົາຍ່າງມາເລາະຫຼິ້ນເລາະທ່ຽວຈັ່ງຊີ້ເນາະ ໃນຊ່ວງຕອນແລງໆແບບນີ້ ໂມງທີ່ເລີກຮຽນເລີກວຽກກໍຊິເປັນ ເຮົາກໍຈະມັກພົບເຫັນນີ້ເນາະ. ກໍຖືວ່າສວຍງາມນະ ການຕົກແຕ່ງອອກແບບ ຖືວ່າຈຸດນີ້ເປັນແລນມາກ ຖືວ່າໃນຊ່ວງໄລຍະນີ້. ນີ້ທຸກທ່ານ ຖ້າເຮົາແນມເບິ່ງຕຶກທາງດ້ານເທິງ ມັນກໍຈະເປັນລັກສະນະເປັນໂຄ້ງໆເນາະ. ສຳລັບຕຶກໂຕຂອງພາກຊັນນີ້ ມັນຈະຍາວເດ້ທຸກທ່ານເນາະ ໃນສ່ວນຂອງທາງດ້ານສູນການຄ້າດັ່ງກ່າວ. ດຽວຊິພາທຸກທ່ານຍ່າງໄປເບິ່ງບັນຍາກາດໃນສ່ວນຂອງທາງດ້ານໜ້າເນາະ ວ່າຈະເປັນແນວໃດ. ຫຼາກຫຼາຍເນາະ ອາຫານ ຖ້າທ່ານຢາກຈະລອງມາກໍມາໄດ້ເນາະ. ງານເພິ່ນຈັດຂຶ້ນຫຼາຍມື້ຢູ່ເນາະ ອັນນີ້ຫາກໍເລີ່ມຕົ້ນຂຶ້ນເອງເນາະ. ທ່ານໃດທີ່ມາທ່ຽວວຽງຈັນ ຖ້າຢາກຈະ ໂອ້ຍ ກິ່ນເຄື່ອງປຸງຂອງເພິ່ນເນາະ ແຊບດັງເຂົ້າມາເລີຍ. ຫາຍ່າງທີ່ຈະວ່າສອດອອກໄປ ມາໃສ່ທາງດ້ານນີ້ ເວລາລົດເຂົ້າຫຍັງຄັນຕ່າງໆ ມາແກ່ເຄື່ອງແກ່ຂອງ ເຂົາເຈົ້າຈະມາໃນເສັ້ນທາງຈຸດນີ້ແຫຼະທຸກທ່ານ. ຄວັນຢາສູບ ຄືວ່າເນາະ ທີ່ເຮົາໄດ້ຮູ້ກັນນະວ່າ ອັນ ເພິ່ນຈະມັກສູບຢາເນາະທຸກທ່ານເນາະ. ການສູບຢາຂອງເພິ່ນນີ້ກໍຖືວ່າ ໂອ້ ຕະຫຼອດກອກຕໍ່ກອກເລີຍ. ຮູ້ສຶກວ່າໜ້າຍ່າງ ນັບຕັ້ງແຕ່ທາງທີ່ເຂົາເຈົ້າຍ່າງມາຫາຈຸດນີ້ ກິ່ນຢາສູບນີ້ເຕັມດັງເລີຍແຫຼະເນາະທຸກທ່ານ. ແລງໆມາແລ້ວກໍຖືໄດ້ວ່າອາກາດເຢັນເດ້ ໃນບັນຍາກາດປະມານນີ້ເລີຍ. ຕອນນີ້ແມ່ນ 17 ໂມງ 32 ນາທີ. ນີ້ຍ່າງມາຮອດບໍລິເວນທາງດ້ານໜ້າແລ້ວ ກໍເປັນອີກບັນຍາກາດຄ່ອຍຄ່ຳຍາມແລງ ມັນຄ່ຳໄວ ທຸກທ່ານ ຄ່ອນຂ້າງວ່າຈະຄ່ຳໄວອີ່ຫຼີ. ອັນນີ້ທາງດ້ານໜ້າເນາະ ຊິເປັນປະມານນີ້ ກາຍເປັນບ່ອນຈອດລົດນຳ ໃນສ່ວນຂອງທາງດ້ານນີ້ເນາະ ບໍລິເວນທາງດ້ານນີ້ ເດີ່ນຈອດລົດ ກໍຈະມີຢູ່ທາງດ້ານໜ້າ ແລ້ວກໍຢູ່ທາງດ້ານລຸ່ມເນາະ ສຳລັບບ່ອນຈອດລົດຂອງສູນການຄ້າພາກຊັນນີ້ຫັ້ນນະທຸກທ່ານ. ມັນຈະຍ່າງຕໍ່ອອກໄປອີກໄດ້ອີກ ໃນສ່ວນຂອງບໍລິເວນທາງດ້ານນີ້ ໄປຈົນຮອດພຸ້ນເນາະ ຟາກຂອງທາງດ້ານນັ້ນ ແລ້ວກໍຈຶ່ງຈະແມ່ນເປັນວຽງຈັນເຊັນເຕີເນາະ ທາງດ້ານນັ້ນ. ອັນນີ້ແມ່ນຍັງຢູ່ໃນໄລຍະທີ່ວ່າສະເຫຼີມສະຫຼອງວັນຊາດ 2 ທັນວາ ເພິ່ນຫາກັບແລ້ວງານໄປເມື່ອບໍ່ດົນມານີ້ເອງເນາະ ກໍຖືວ່າ 2 ມື້ 3 ມື້ນີ້ແຫຼະທຸກທ່ານເນາະ. ວັນທີ 2 ນີ້ ມື້ນີ້ຫາກັບວັນທີ 5. ບັນຍາກາດທາງດ້ານໜ້າເນາະ ອັນນັ້ນກໍຊິແມ່ນເອີ້ນວ່າຟາກທາງດ້ານນັ້ນເນາະ ຖະໜົນຄູວຽງເນາະ ເສັ້ນທາງເສັ້ນນີ້ແຖວບໍລິເວນຟາກຂ້າງກັບນີ້ຈະແມ່ນເປັນສູນການຄ້ານັ້ນເອງ ເປັນຫ້າງເປັນທຶນເນາະ ຂອງທາງທຸລະກິດເນາະ ນັກທຸລະກິດຕ່າງຊາດນັ້ນເອງ. ຫຼາຍກໍຄືຊິແມ່ນເຂົ້າມາກໍເປັນການຫຸ້ນສ່ວນກັນເນາະ ຫຼັກໆເລີຍໆ ມາລົງທຶນຢູ່ໃນບ້ານເຮົາ ສ່ວນຫຼາຍກໍຈະເຫັນມີຈີນ ມີຫວຽດ ມີທາງໄທເນາະ ກໍຊິມີຫຼາຍທຸກຄົນ ກໍບໍ່ໄດ້ສະເພາະແຕ່ວ່າຊາດໃດຊາດໜຶ່ງເນາະ ທີ່ເພິ່ນມາລົງທຶນຢູ່ນີ້ຫັ້ນນະ ມັນມີຫຼາຍອົງປະກອບ ແລ້ວກໍມີຫຼາຍຕ່າງຊາດນັ້ນເອງທີ່ມາລົງທຶນຢູ່ໃນນີ້. ກໍບໍ່ເຄີຍໄດ້ເອົາລົດມາຈອດບໍລິເວນທາງດ້ານໜ້ານີ້ເດ້ ເຂົາເຈົ້າມາແຕ່ລະເທື່ອກໍແມ່ນຈອດຢູ່ລຸ່ມພຸ້ນເນາະ ຈອດໃຕ້ດິນພຸ້ນ ບໍ່ຄ່ອຍໄດ້ຂຶ້ນມາໃນສ່ວນຂອງທາງດ້ານນີ້. ອັນນີ້ຈະແມ່ນເປັນທາງດ້ານໃນນີ້ຈະເປັນທາງຄາເຟ ແລ້ວກໍຈະເປັນເພິ່ນຈຳລອງນະ ສຳລັບຂອບເຂດບໍລິເວນແຖວນີ້ ເພິ່ນຊິສ້າງເປັນຕຶກຫຍັງ ແລ້ວກໍໃນສ່ວນນີ້ເພິ່ນຈະເຮັດເປັນໂຄງການຫຍັງຕ່າງໆ ເພິ່ນຈະມີໃນສ່ວນຂອງການຈຳລອງຢູ່ໃນຈຸດນີ້ ນີ້ເປັນຕຶກຈຳລອງເນາະ ຢູ່ໃນນີ້ນະ ນີ້ເດ້ທຸກທ່ານ ນີ້ເນາະ ນີ້ເຫັນບໍ່ ເປັນຕຶກຈຳລອງຂອງໂຄງການ. ນີ້ຍ່າງມາໃນສ່ວນຂອງທາງດ້ານໜ້າ ກໍຈະມາເຫັນແລ້ວ ນາກາມໍ ນາກາມໍພາກຊັນ. ບັນຍາກາດກິ່ນອາຍກໍຊິເປັນປະມານນີ້ ໃນສ່ວນບໍລິເວນທາງດ້ານໜ້າຂອງພາກຊັນ. ທາງດ້ານນັ້ນຈະຂຽນວ່າພາກຊັນເນາະ ໃຫຍ່ໆ ທາງດ້ານນີ້ຈະຂຽນວ່ານາກາມໍ. ສ່ວນທາງດ້ານນີ້ ອັນນີ້ຈະແມ່ນເປັນເສັ້ນທາງທີ່ອອກໄປໃສ່ດົງປັນລານ ທາງນັ້ນຈະແມ່ນເປັນວຽງຈັນເຊັນເຕີ. ນີ້ ຕຶກໃໝ່ ເບິ່ງຕຶກນີ້ ເບິ່ງຊົງລັກສະນະນີ້ ໜ້າຈະແມ່ນເປັນວິນຟາດ. ຕອນນັ້ນທີ່ເພິ່ນສ້າງ ຂ້າພະເຈົ້າກໍບໍ່ໄດ້ຮູ້ເລີຍເນາະວ່າ ໂຄງການທີ່ເພິ່ນສ້າງໃນທາງຟາກກັບນັ້ນຫັ້ນນະ ມັນແມ່ນຫຍັງເນາະ. ນີ້ ແຕ່ມາເຫັນສັນຍະລັກທີ່ເປັນໂຕວີ ເປັນໂຕວີ ແລ້ວກໍເປັນລຽວໆແບບນີ້ແຫນະ. ຂ້າພະເຈົ້າຄິດວ່າໜ້າຈະແມ່ນຕຶກຂອງບໍລິສັດວິນຟາດເນາະ. ລົດເມ ບໍ່ແມ່ນລົດເມເນາະ ລົດບໍລິການແທັກຊີເນາະ ຢູ່ໃນນະຄອນຫຼວງທີ່ເປັນສີຂຽວຫັ້ນນະທຸກທ່ານເນາະ ຢູ່ໃນທາງຈຸດນີ້. ບັນຍາກາດຍາມຄ່າຍແລງ. ເຮົາຊິຍ່າງຂ້າມທາງໄປ ມັນໄປລ້ຽວທາງເສັ້ນທາງເສັ້ນນີ້ ໃຫ້ມັນລ້ຽວທາງກ້ຳຊ້າຍບໍ່ໄດ້ເນາະ ລ້ຽວແຕ່ທາງກ້ຳຂວາຢ່າງດຽວ ສຳລັບເສັ້ນທາງເສັ້ນນີ້ ທີ່ອອກມາຕັ້ງແຕ່ທາງຮ່ອມນັ້ນເນາະ ທາງຮ່ອມນັ້ນເນາະ ກໍຄືທາງດ້ານນີ້ ຈະລ້ຽວໄດ້ແຕ່ທາງກ້ຳຂວາເນາະ ລ້ຽວທາງກ້ຳຊ້າຍບໍ່ໄດ້. ເປັນບໍລິເວນທາງດ້ານໜ້າວຽງຈັນເຊັນເຕີນີ້ ທາງດ້ານນັ້ນ ເຮົາຍ່າງຂ້າມໄປ. ນີ້ ຕຶກທີ່ຂ້າພະເຈົ້າວ່າສ້າງໃໝ່ນີ້ ຮູບຊົງລວດລາຍ ລັກສະນະມັນຈະເປັນໂຄ້ງໆເໝືອນຕົວວີເນາະ. ນີ້ ທຸກທ່ານຈະເຫັນວ່າສັນຍະລັກຂອງວິນຟາດນີ້ເນາະ ຢູ່ລົດສີຂຽວກັບສັນຍະລັກຕົວເທິງ ປຽບທຽບໃສ່ກັນເນາະ. ຂ້າພະເຈົ້າວ່າແມ່ນບໍລິສັດຂອງວິນຟາດເນາະ ທີ່ນີ້ເລີຍ. ຕຶກທາງດ້ານນີ້ ຕອນນັ້ນສ້າງໄວໄດ໋ເນາະ ບໍ່ໄດ້ພໍເທົ່າໃດນີ້ ສ້າງສຳເລັດແລ້ວ ຄາວດຽວນະ. ຟາກຂອງທາງດ້ານນີ້ ບໍລິເວນທາງດ້ານໜ້າ ກໍ ກໍຮູ້ສຶກວ່າງຽບເຫງົາເນາະ ທາງດ້ານຂອງວຽງຈັນເຊັນເຕີນີ້ ກໍບໍ່ຄ່ອຍເຫັນມີຜູ້ຄົນຍ່າງພໍເທົ່າໃດເນາະ. ບໍ່ເທົ່າກັນກັບຢູ່ອັນພາກສັນ ພາກສັນຄ່ອນຂ້າງວ່າຈະຫຼາຍແດ່ໜ້ອຍໜຶ່ງ ແຕ່ຢູ່ນີ້ຮູ້ສຶກວ່າງຽບໆ ເຫງົາໆ ຈັ່ງໃດເນາະ. ກະຊິປະມານນີ້ເນາະ ທີ່ພາທຸກທ່ານມາເບິ່ງ ແລ້ວກະມາອັບເດດໃນຊ່ວງໄລຍະນີ້ ກິ່ນອາຍບັນຍາກາດໃນທາງຕົວເມືອງຂອງເຮົາ ໃນເຂດພື້ນທີ່ນີ້ ແລ້ວກະລວມເຖິງມີການຈັດງານກິດຈະກຳຢູ່ເລື້ອຍໆເລີຍ. ອີກບໍ່ພໍເທົ່າໃດວັນ ກະຖືວ່າເບິດປີ 2025 ລະ ກ້າວເຂົ້າສູ່ປີ 2026. ກະມື້ນີ້ກະຖືວ່າວັນທີ 5 ນັ້ນເອງ ກະຍັງຢູ່ທີ່ 21 ວັນເນາະ. ເຫັນວ່າເພິ່ນສ້າງເປັນສະພານ ເປັນທາງຂົວເຊື່ອມທາງດ້ານນີ້ ເຫັນບໍ່? ແຕ່ບໍ່ແນ່ໃຈເນາະວ່າເພິ່ນເປີດນຳໃຊ້ໄດ້ຫຼືຍັງ. ທາງດ້ານນີ້ຈະແມ່ນເປັນວຽງຈັນໄລເຊັນເຕີເດ ໃນສ່ວນຂອງບໍລິເວນທາງດ້ານໜ້າ ເຊື່ອມເຂົ້າກັນກັບວຽງຈັນເຊັນເຕີເຂົ້າມາຕົວນີ້ ທາງເຊື່ອມ ແຕ່ຍັງບໍ່ເຫັນເປີດໃຊ້ເທື່ອ. ສຳລັບທາງຍ່າງເຮົາໄປນີ້ ອອກໄປນີ້ຈະແມ່ນອອກໄປໃສ່ອັນທາງດ້ານຫຼັງ ແລ້ວກໍອອກໄປໃສ່ໜອງຈັນເນາະ ຕະຫຼາດໜອງຈັນນັ້ນເອງ ສ່ວນຂອງທາງດ້ານນີ້. ອັນນີ້ຈະແມ່ນເປັນໂຮງແຮມເດີ້ທຸກທ່ານ ສູງໆນີ້ ທັງສອງອັນ ທາງດ້ານໜ້າ ແລ້ວກໍທາງດ້ານນີ້ ເປັນໂຮງແຮມເນາະ. ປັດຈຸບັນນີ້ກໍເພິ່ນຂາຍແລ້ວນະທຸກທ່ານ ບໍ່ແມ່ນເນາະ ຂາຍ ເຂົ້າຢູ່ເນາະ ຂາຍຫ້ອງເຊົ່າຫັ້ນນະ ເປີດໃຫ້ບໍລິການແລ້ວເນາະ. ໂອ້ຍ ເວົ້າໜ້າສັບຫຼັງ ເວົ້າຫຼັງສັບໜ້າຢູ່ເນາະ. ກໍຊິເປັນປະມານນີ້ ວິດີໂອໜ້າຊິພາທຸກທ່ານໄປເບິ່ງມຸມໃນພື້ນທີ່ໃດຕື່ມເນາະ ຕິດຕາມຕໍ່ໃນວິດີໂອຖັດໄປເດີທຸກທ່ານ. ສຳລັບວິດີໂອນີ້ກໍພາທຸກທ່ານຍ່າງເລາະບັນຍາກາດແຖວໆນີ້ ໄລຍະນີ້ ກິ່ນອາຍ ຮູ້ສຶກວ່າການເຂົ້າມາເນາະ ຂອງອາຫານ ແລ້ວກໍການບໍລິການຕ່າງໆເນາະ ຂອງຊາວຕ່າງຊາດນີ້ ຄ່ອນຂ້າງວ່າຈະເຂົ້າມາຫຼາຍເນາະ ຢູ່ໃນວຽງຈັນຂອງເຮົາ. ອັນນີ້ແຮ່ງຄັກເລີຍ ອັນນີ້ແຮ່ງເປັນພາສາຈີນເລີຍນະ ທາງດ້ານນີ້ ຮ້ານອາຫານຕົວນີ້. ນີ້ຈະແມ່ນເປັນໂຊກທະວີ. ຂຶ້ນພາສາຈີນເລີຍ ທາງດ້ານນັ້ນ ປ້າຍພາສາຈີນ.